ແນວມາຖາມ ເຫັນທາງແຕງກິງໄດ້ລົດຖີບໄຟຟ້າມື້ວານນີ້ ຮູ້ສຶກເສຍໃຈຢູ່ບໍ່? ເສຍໃຈ. ເອົາລະລຸງ ບັດນີ້ລຸງຢາກຖາມ ບັດນີ້ນະ ຄັນລຸງຊິຊື້ມາໃຫ້ ອີ່ຫຼ້າມັກສີໃດ? ສີດຳຄືກັນ. ຮະ? ເອົາສີດຽວນະເຮີ້ຍ ສີດຽວ. ເອົາສີດຳ ເອົາສີຄືຂອງແຕງກິງນີ້ບໍ່? ເອົາແບບນັ້ນບໍ່? ເອົາແບບຄືຂອງ ເອົາເລືອກເອົາສີທີ່ເຈົ້າມັກໄດ໋. ລຸງມາບອກກ່ອນລ່ວງໜ້າໄດ້ວ່າລຸງຊິຊື້ມາໃຫ້ເຈົ້າ. ໂດຍ. ມັກສີຫຍັງຫັ້ນນະ? ມັກສີຫຍັງ? ສີດຳ. ສີດຳ. ໂດຍ. ເອົາແບບດຽວ ເອົາແບບສີຂອງແຕງກິງບໍ່? ໂອ້ ໂດຍ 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 ໂດຍ. ແລ້ວບັດນີ້ລຸງຢາກຖາມເຈົ້າ ສົມມຸດວ່າມີລົດຖີບໄຟຟ້າ ແລະ ຫຼານຈົບ ປ.5 ຫຼານຊິໄປຮຽນຕໍ່ຢູ່ບໍ່? ຮຽນຕໍ່ ຢູ່ເຮັດຫຍັງເນາະ? ເຈົ້າຕ້ອງຮຽນເດ້ລູກຫຼານ ເຈົ້າໃຫຍ່ມາແລ້ວເຈົ້າ. ຮະ? ເອົາ ຮຽນກໍຮຽນແຫຼະ ເບິ່ງກ້ອງພີ້ນະ ຫຼົບຕາກັນຫຍັງອັນນີ້? ໂອ້ ໝໍນີ້ເນາະ. ຮຽນບໍ່ ຄັນສົມມຸດວ່າລຸງຊິຊື້ລົດຖີບໄຟຟ້າມາໃຫ້? ຮຽນຕໍ່ເນາະ ໄປເປັນໝູ່ແຕງກິງເນາະ ເປັນໝູ່ອີ່ຫຍັງລູກເຈົ້າຄົນໜຶ່ງ? ລະວອນ. ລະວອນ. ຢ່າງນ້ອຍໆໜຶ່ງເຈົ້າຊິຢາກອອກເຮັດຫຍັງ? ບໍ່ ເຈົ້າອອກມາເຈົ້າເຮັດຫຍັງເປັນ? ຫັ້ນ ກໍຕ້ອງຮຽນແຫຼະລູກຫຼານ ມັນຍັງນ້ອຍໆ ກໍໃຫ້ຈົບ ມ.4 ຊະ ເພາະວ່າຕ້ອງຮຽນຕໍ່. ຄຳວ່າບໍ່ຮູ້ນີ້ ແມ່ນຫຍັງອັນນີ້ບໍ່? ເອົາ ຊິໃຫ້ແລ້ວເນາະ. ເພິ່ນເວົ້າຫຍັງນາງ ເພິ່ນເວົ້າຫຍັງນະ? ສະແດນຈັ່ງເວົ້າກັນນະ. ເອົາ ຊິໃຫ້ແລ້ວ ບັດນີ້ເວົ້າເລື່ອງລົດມານີ້ ຊິ ນີ້ ຮຽນເນາະ ເນາະ ຮຽນຕໍ່ນະລູກເນາະ. ໂດຍ. ຄັນມີຮຽນຕໍ່ແລ້ວຊິມີລາງວັນເດ້ ນີ້ນະ. ໂດຍ. ຮະ? ຊື້ມາລ້ຽງໄງສະບາຍ ມັນຮຽນຕໍ່. ຊື້ໃຫ້ລ້ຽງເນາະ. ດຽວລຸງຊື້ໃຫ້ລ້ຽງກໍໄດ້ຊັ້ນນະ. ໂດຍ. ເນາະ. ໄປຮຽນຕໍ່ເດີ. ໄປ ໄປໂຮງຮຽນ ໄປ ໄປລູກຫຼານ ໄປ. ເອົາ ເອົາ ນ້ອຍໃຈແລ້ວ. ເອົາ ນ້ອຍໃຈແລ້ວພີ່ນ້ອງເອີຍ ນ້ອຍໃຈແລ້ວ. ໂອ້ຍ ຊື້ໃຫ້ຫຼານຄືເກົ່າຫັ້ນແຫຼະເນາະ. ເຈົ້າວ່າຂຶ້ນໄຫ້ບໍ່ຈັກນະບໍ່? ໃຫ້ເວົ້າຊື້ໃຫ້ລ້ຽງ ໃຫ້ເວົ້າ. ອໍ ຢາກຮຽນ ຢາກຮຽນກໍເຂົາບໍ່ຊື້ໃຫ້ລະເນາະ. ໂດຍ ໂດຍ ນ້າສາວວ່າ ນີ້ຄັນບໍ່ຊື້ໃຫ້ ໄດ້ຊື້ໃຫ້ລ້ຽງພຸ້ນເນາະ. ເນາະ ໄດ້ເພິ່ນໄດ້ນ້ອຍໃຈ. ເຮັດຫຍັງບໍ່ບຸນນະ? ໂອ້ ເພິ່ນຍໍມາໃຫ້ກິນນັ້ນເນາະ. ປາດໂທ້ ພີ່ນ້ອງເອີຍ ນ້ຳຈິດນ້ຳໃຈເພິ່ນ ຄັກອີ່ຫຼີນີ້ນະ. ແຊບບໍ່? ແຊບຢູ່. ໂອ້ ເກົ່າຄືວັນ. ໂດຍ ເອົາ ສະບາຍດີອີກຮອບໜຶ່ງເນາະ ບໍ່ບຸນເນາະ. ໂດຍ. ມັນແນ່ນອນເນາະ. ຮະ? ແມ່ນ ກະຂົ້ວໄກ່ມັນກໍຕ້ອງມັນຢູ່ແລ້ວເນາະ. ໂດຍ ເອົາ ສະບາຍດີເດີ ທາງນີ້ເດີ. ມີໃຜແດ່ເດີນທາງເມືອບ້ານມື້ນີ້ນະ? ເມືອບໍ່? ເອົ້າ ກຳລັງວ່າອັນ ຊິລ້ຽງໝູກະທະຢູ່ມື້ແລງນີ້ ບໍ່ເມືອກໍບໍ່ໄດ້ບໍ່? ມື້ອື່ນມື້ໄດ້ບໍ່? ບໍ່ໄດ້. ສຽງບໍ່ມີແຫຼະ ເຈັບທ້ອງແຮງ. ບ່າວໄລເດ້ຊະ? ເມືອຄືກັນ. ໂອ້ ບໍ່ ລ່ຳສຸດນີ້ນະ. ເອົາ ເອົາຊີ້ຊະ ເອົາ ບໍ່ແລງກະມີແຕ່ວ່າຄັນຊັ້ນບໍ່ກິນເທົ່ານັ້ນແຫຼະຊະ. ບໍ່ ບໍ່ເວົ້າຊັ້ນເດ້ບໍ່ ເນາະ ເສຍໃຈຜູ້ເວົ້າເດ້ເນາະ ເວົ້າບຸນເນາະ. ບໍ່ໄດ້ເນາະ. ເຈົ້າກໍກິນບໍ່ແຊບ. ແຊບບໍ່ແຊບກໍເວລາຫິວ. ເອົາ ຈຸເຈົ້າຢູ່ສາມຄົນໜຶ່ງ ແລງເຫຼືອສາມຄົນບໍ່? ແມ່ນ. ເອີ ບ່າວບຸນສາລະວັນກໍເມືອ ບ່າວຍາວເມືອ ເຈົ້າເມືອເນາະ. ແມ່ນ ກັບບ່າວຊຽງສີ່ຄົນ. ບ່າວຊຽງລາວກໍບໍ່ໄດ້ຢູ່ເຮືອນຫັ້ນ. ໂດຍ ເຫຼືອສາມມື້ແລງນີ້ນະ. ຢ່ານາ ໄດ້ຢູ່ ຊິເປັນ ໄດ້ບໍ່? ເອົາຊຸດໜຶ່ງຊະເນາະ ມື້ແລງເຮົາເນາະ ເນາະ ເນາະ ປ້ອນກິນເນາະ. ເອົາ ພີ່ນ້ອງເອີຍ ພໍດີວ່າຄືພີ່ຄືນ້ອງເຫັນແຫຼະ ມື້ຄືນນີ້ລຸງຖືກເລກ ພີ່ນ້ອງເອີຍ ຖືກເລກ ກໍບໍ່ໄດ້ຫຼວງຫຼາຍໆດອກ ກໍຊິໄດ້ປະມານ 5,000 ບາດນີ້ແຫຼະ ບ່າວບຸນເອີຍ 5,000 ປາຍບາດ 5,000 ປາຍບາດເນາະ. ມັນກໍໄດ້ບໍ່ລົງບໍ່ຫຼາຍ ຂ້ອຍກໍຊື້ມາຫຼາຍງວດແລ້ວ ກໍວ່າຖືກກໍດີໃຈຫັ້ນນະ ຢາກແບບ ເຮົາກໍຢາກສົ່ງຕໍ່ແບບວ່າຄວາມໂຊກດີຂອງເຮົາໃຫ້ໝູ່ໃຫ້ພວກຫັ້ນແຫຼະ. ກໍ ແກ້ວໜຶ່ງກໍໄດ້ດອກ ຍາກບໍ່? ນ້ຳສົ້ມແກ້ວດຽວ ແກ້ວດຽວບໍ່? ໂອ້ຍເນາະ ໂດຍ ໂດຍ ໜ້າຫຍຸ້ງແທ້ນີ້ບໍ່? ກິນໜັກແລ້ວບາດນີ້ ປ່ຽນໃຈກໍໄດ້. ບໍ່ວ່າດອກ ຊິນ້ອຍອົກນ້ອຍໃຈປານນັ້ນ. ຕາມເລື່ອງຂອງຂ້ອຍກໍໄດ້. ລົງເມືອບ້ານ ເອົາ ຄັນວ່າອັນນັ້ນກໍດຽວຊິທວງຂ້ອຍເດີ. ເອົາ ເອົາ ກໍໃຫ້ນີ້ ຂ້ອຍຖືວ່າຂ້ອຍລ້ຽງເຈົ້າໄປເລີຍນີ້. ໃຫ້ລ້ຽງໃນ ໂດຍ ໃນໂຕ. ໂອ້ຍ ຂອບໃຈຫຼາຍໆເດີ. ແຕ່ບັດໜ້ານະຈະເວົ້າໄດ້ວ່າໃຊ້ເງິນລ້ຽງເດັກ. ບໍ່ ແຕ່ວ່າອັນໂຕ 90 ພັນກໍຕ່າງຫາກ ແຕ່ວ່າ ໂຕ 90 ພັນນະ ບໍ່ຖືກເລກໃຫ້ຂ້ອຍຈ່າຍໃຫ້ອີກນັ້ນບໍ່? ແມ່ນ ກໍໄດ້ຢູ່. ເບົາຍາວເຈັບທ້ອງບໍ່? 20 ພັນໄດ້ບໍ່ເຈົ້ານະ? ເອົາ ກໍຊິວ່າລຳອຽງອີກແລ້ວເນາະ. ໃຊ່ນະພີ່ນ້ອງເອີຍ. ໃບແສນມາ ໃຊ່ ບໍ່ບຸນຈັບໃຫ້ແດ່ ບໍ່ບຸນມາ. ມີທອນ ໂດຍ ມີທອນ ມີທອນຢູ່ ມີທອນ. ໂອ້ ໃບແສນມີທອນມື້ນີ້ ຂ້ອຍໃຫ້ໃບແສນແດ່ ເອົາໃບ 50 ຂ້ອຍທອນ ຂ້ອຍຄືເກົ່າ ຂ້ອຍເຂົ້າໃຈແລ້ວ. ເພິ່ນຈະຫຼິ້ນຫົວຂ້ອຍບໍ່ທັນເລີຍເນາະ. ມີທອນ ໂດຍ ຂ້ອຍມີທອນ ໃບແສນໄດ້. ເອົາ ຢ້ານແຕ່ບໍ່ໄດ້ແທ້. ເອົາ ໂດຍ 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 ໃຫ້ພອນລະແມ່ ເຈົ້າຖືກສາມໂຕເດີ ຮອບໜ້າເດີ. ໂດຍ ໃຫ້ລ່ຳໃຫ້ລວຍເດີ 200 ລ້ານເດີ ປັງ ສາທຸ ມາເດີ. ບິວກໍໃຫ້ປັງໆເດີລຸງເດີ. ຄວາມປັງມາເດີ ມາເດີ. ເຮືອນຫຼັງນີ້ນີ້ເຮັງນີ້ເດ້ ວ່າໃຊ້ໂຊກແລ້ວຢູ່ໃດ. ໂດຍ ເອົາ ພີ່ນ້ອງເອີຍ ເວົ້າງ່າຍວ່າມື້ວານນີ້ຄັນໂສ້ລົດບໍ່ຂາດ ຈັ່ງໃດກໍບໍ່ຖືກເລກຫັ້ນນະ ເພາະວ່າທ້າຍລົດມັນ ນີ້ຄ່າຢັນລົດພີ່ນ້ອງເອີຍ. ໂດຍ ອັນນີ້ ຄ່າໄປເອົາລົດ ຄ່າເລີຍ ຄ່າເອົາລົດໄປຢັນ. ໂດຍ ເກືອບຕາຍຕິ ເຈົ້າ ເກືອບຕາຍເລີຍເນາະ. ມາພີ່ນ້ອງເອີຍ ທາງທີມງານວ່າກິນເຂົ້າກິນນ້ຳອີ່ມມາແລ້ວ ບໍລິສັດເພິ່ນຍໍມາແລ້ວ ມີແຕ່ວ່າລຸງຊິເອົາເຂົ້າໄປໂຮມຢູ່ຕຸ້ມຢູ່ພຸ້ນແຫຼະ. ແຊບ ແຊບ ແຊບຄັກເນາະ. ໂດຍ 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 ໂອ້ ມາ ຊິໄປກິນເຂົ້າກິນນ້ຳຢູ່ນຳອີ່ຫຼ້າໃຈດີກັບນ້ອງນັ້ນພຸ້ນແຫຼະ ເພິ່ນກິນກັນຫຍັງເດ້ນະເນາະ ແຊວໆຢູ່. ໂຕ ໂດຍ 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 ປາໂທ ໂດຍ ສະບາຍດີເດີ ສະບາຍດີ ສະບາຍດີເດີ ໂດຍ. ມາກັບມື້ນີ້ໄດ້ແຕ່ສາມຄົນ. ອໍ ເຂົາຄາວຽກຫຼາຍ. ທາງອັນວ່າ ທາງເຮົາອັນວ່າຊີມແລ້ວ ໂອ້ຍ ແອມ ໂອ້ ແອມ ເພາະວ່າກິນເຂົ້າມາແຕ່ເຮືອນແລ້ວມື້ກີ້ນີ້ນະ. ໂດຍ ຂອບມຸກຂອບໃຈຫຼາຍໆເດີພໍ່ເດີ. ພີ່ນ້ອງເອີຍ ອັນວ່າ ໃສອັນວ່າສາວໆເພິ່ນໄປທາງໃດແຫຼະ? ໃຊ່ ຈະດີມາລ້ຽງໄປໂຮງຮຽນມື້ບໍ່ມື້ນີ້ນະ? ຈັກຄືຊິແມ່ນບໍ່? ຢູ່ໃສ ຢູ່ເທິງພຸ້ນ? ໂອ້ ເຮັດຫຍັງຢູ່ເດ້ນະເນາະ? ໃສ່ສິ້ນຂາດອອກມາອີກແຫຼະ. ຂາດແລ້ວ ເຈົ້າວ່າບໍ່ຂາດບໍ່? ຮະ ຮະ ໂອ້ ບໍ່ຂາດຈັ່ງໃດເນາະ. ເອົາ ສະບາຍດີເດີລູກເດີ. ໂດຍ ສະບາຍດີ. ໄປໂຮງຮຽນຢູ່ບໍ່ຕອນແລງນະ? ໄປຢູ່ເນາະ. ເອົາ ໂດຍ ສະບາຍດີ ໂດຍເນາະ. ນຶກວ່າບໍ່ໄດ້ໄປອັນໂຮງຮຽນ ລຸງວ່າຊິໃຫ້ເຈົ້າພາລຸງເຂົ້າໄປອັນນີ້ ມີແຕ່ວ່າຕອນແລງກ່ອນເນາະ ຊັ້ນເນາະ. ເຈົ້າມາແຕ່ໂຮງຮຽນຕອນແລງແຫຼະ. ລຸງຊິໃຫ້ເຈົ້າພາເຂົ້າໄປບ້ານ ອັນຫຍັງ ບ້ານກະລັບໃນ. ລຸງອັນວ່າຊິເຂົ້າໄປມອບເຂົ້າໃຫ້ນ້ອງຫຍັງນະ ນ້ອງດວງຕາ ນັ້ນແຫຼະ ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍ. ພໍດີວ່າຜູ້ໃຫຍ່ໃຈດີເພິ່ນໃຫ້ລຸງໄປເປັນສະພານບຸນໃຫ້ເນາະ. ໂດຍ ສະບາຍດີ ໂດຍ ເອົ້າ ບໍ່ມີລູກແລ້ວກໍຫຍອກໝາຫຍອກແມວໄປແລ້ວບັດນີ້ເນາະ. ໂອ້ຍເນາະ ໂດຍ ໄປພັນມາແລ້ວລຳມັນນະ? ພັນແລ້ວ ໄປພັນມາແລ້ວ. ໂດຍ ໂດຍ ໄດ້ຫຼາຍເລີຍບໍ່ນະ? ຫຼາຍ ຮະ? ຫຼາຍ. ມື້ອື່ນນີ້ຈ້າງເພິ່ນໄປບໍ່ມື້ອື່ນ? ຄັນມີຄົນໄປກໍຈ້າງ. ຄັນມີຄົນໄປກໍຈ້າງເນາະ. ແຕ່ວ່າໄປພັນມາແລ້ວ? ພັນແລ້ວ. ໂອ້ ເອົາຫາເຫົາໃຫ້ນ້າສາວບໍ່ນະ? ຢ່າບອກເດ້ ເປັນສາວປານນີ້ກໍຍັງມີເຫົາຢູ່. ບໍ່ມີເຫົາເນາະ. ໂດຍ ໂດຍ ພົງງອກ ໂຕຢ່າເວົ້າໃສ່ເຮົານະນາງ ເບິດຫົວແລ້ວເຮົານະ. ເອົ້າ ໂອ້ ລຸງກໍໄປຍ້ອມເດ້. ຮະ? ວ່າຊິໄປຍ້ອມແຫຼະມື້ນີ້ນະ ພໍດີຫວຽດເຂົາເຈົ້າກັບໄປກິນກຸດ. ມັນດຳແລ້ວ ບໍ່ຍ້ອມກໍໄດ້. ບໍ່ນະ ຢ່າມາເວົ້າຈັ່ງຊັ້ນນະ ຕັດໃໝ່ນີ້ຂາວຈົນພູນໄດ໋ ເຮົາຊິບອກຫັ້ນ. ໂດຍ. ມັນດຳ. ກິນແລ້ວເຂົ້ານະ ໃຜເຮັດກັບເຂົ້ານະ? ຊື້ໄກ່ມາເຫຼືວ່າໄກ່ໂຕເທົ່າໃດນາງ? ໂຕ 50 ໄກ່ບ້ານບໍ່ນັ້ນນະ? ບໍ່ ໄກ່ຕະຫຼາດ. ໄກ່ຕະຫຼາດ. ເອົ້າ ມັນຄືໂຕ 50 ເຮົາຊື້ໂຕຄືໂຕລະ 120,000 ຫວາ? ເຂົາເຫັນລຸງຫຼໍ່ ເຂົາກໍເຫັນລຸງມີເງິນ ເຂົາກໍເລີຍຂາຍລາຄາແພງ. ໂຕລຸງຊື້ກັບເຮົາຊື້ມັນຕ່າງກັນ. ເອົາ ມັນຕ່າງກັນ. ເອົາ ມັນກໍມີຕີນມີຂາມີແຂ້ງຄືກັນນີ້ແຫຼະຫວາ. ລຸງກິນເຜັດບໍ່ລຸງ? ຮະ? ກິນເຜັດໝົດ. ກິນເຜັດ ເຜັດຢູ່ ກໍກິນໄດ້ ກໍກິນໄດ້ຢູ່. ແອມ ແອມ ແຕ່ມັນເຜັດ. ແອມ ໂດຍ ທາງນີ້ນັ້ນວ່າມາຕັດລຳມັນຊ່ອຍບໍ່ມື້ນີ້ນະ ຫຼືວ່າມາປູກມັນເລີຍ ຫຼືວ່າແນວໃດ? ມາປູກມັນ. ອໍ ໂດຍ ໂດຍ. ແອມຢູ່ບໍ່ກັບເຂົ້າ ແອມຢູ່ບໍ່? ແອມເອີຍ ເປັນຫຍັງຕ້ອງມີເອີຍ? ວ່າເຮົາຢາກຖາມເຈົ້າແດ່ ເປັນຫຍັງ? ອໍ ຄັນເອີຍນີ້ຄືວ່າຄັກນະເນາະ ຫຼືວ່າແນວໃດ? ບໍ່ ເອີຍ ເອີຍນີ້ຄືຄັກເນາະພໍ່ເນາະ. ບໍ່ ພາສາລາວເຮົານີ້ມັນມີຄຳລົງທ້າຍນີ້ຄືກັນພີ່ນ້ອງເອີຍ ແຕ່ບໍ່ແມ່ນເອີຍ ມັນຊິແມ່ນອີ່ຫຍັງວະ ລຸງກໍລືມແລ້ວພີ່ນ້ອງເອີຍ ແບບວ່າ ແຊບແລ້ວເນາະ. ແມ່ນ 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 ເນາະ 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 ລົງທ້າຍລາວນີ້ ອັນນີ້ເອີຍ ຄືເຈັບຄືປວດນີ້ແຫຼະພີ່ນ້ອງເອີຍເນາະ. ເອົາ ຟັງແມ່ນເນາະພໍ່ເນາະ ຄືເຈັບຄືປວດນີ້ ເອີຍ ນີ້ຄືແບບ ຄືເຮົາຢຽບໜາມຢຽບຫຍັງຊີ້ນະ ແບບ ເອີຍ ອີ່ຫຍັງປະມານນີ້ນະ. ໂດຍ ໂດຍ ຄືເຈັບນີ້ນະພໍ່ ແບບມັນຟັງແລ້ວມັນຈັ່ງໃດຢູ່ ມັນເຂົ້າໃຈຍາກນະພີ່ນ້ອງເອີຍ ແບບມັນໃຊ້ຄຳວ່າແຊບກໍໄດ້ ເຈັບກໍໄດ້ ຢາກຮ້າຍກໍແມ່ນຊີ້ນະ. ໂອ້ ມັນຟັງຫຼາຍຢ່າງເນາະ. ຊິໄປຕໍ່ບໍ່ ໄປສວນມັນນີ້ນະ? ໄປອີກເນາະ. ອໍ ເອົາ ເພິ່ນຍັງ ເພິ່ນໃຫ້ພາໄປໃສ? ແອ່ວໄປ ແອ່ວໄປຊາຍແດນ. ອໍ ແອ່ວນ້າສາວ ບໍ່ມີແມ່ບໍ່ມີພໍ່ ກໍເລີຍແອ່ວນ້າສາວ. ເອົາ ຄົນບໍ່ມີພໍ່ມີແມ່ແຫຼະ ແອ່ວນ້າສາວເນາະ. ໂອ້ຍ ໂດຍ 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 ໄປກັບນ້າສາວຈາກມັນ. ຮະ? ອໍ ຕ້ອງຈ້າງອີກ ຕ້ອງຈ້າງໄປສົ່ງ. ໝາຍຄວາມວ່າຄົນນີ້ແບບນີ້ເຫັນແກ່ເງິນຫຼາຍເຕີບຢູ່ເດ້ພີ່ນ້ອງເອີຍເນາະ. ແມ່ນແຕ່ລູກແຕ່ຫຼານກໍຍັງໃຫ້ຈ້າງອັນນີ້ບໍ່? ມັນລາວບໍ່ໄດ້ໃຫ້ຈ້າງລະ. ອັນນັ້ນລະໄປຄູ່ມື້ໃຫ້ຈ້າງ ໄປສົ່ງເນາະ ໄປຮຽນກໍໃຫ້ຈ້າງບໍ? ແມ່ນວ່າໄປສົ່ງຫຼາຍນະ. ໂອ້ ບໍ່ໃຫ້ລາວໄດ້ເງິນຈັກກີບເລີຍເຈົ້າ. ໂດຍ ອັນນີ້ນີ້ ເວລາຜູ້ໃຫຍ່ເພິ່ນມອບເງິນໃຫ້ ມີແຕ່ຢາກເຮັດເດ້ພີ່ນ້ອງ ຢາກເຮັດແບບສ່ວນລວມຊີ້ນະ ແບບວ່າຢາກແບ່ງເບົາພໍ່ແມ່. ເປັນຫຍັງໂຕຄືບໍ່ຢາກເກັບໄວ້ຊື້ໄມ້ຊື້ຕອກເຮັດເຮືອນບໍ່? ໂຕເປັນຫຍັງຄືແບບວ່າຕ້ອງໄປປູກມັນ ຕ້ອງໄປຫຼຸດນັ້ນຫຼຸດນີ້? ກໍຢາກຫັ້ນລະເນາະ ແຕ່ແບ່ງເບົາເຫື່ອແຮງແດ່ ມັນເມື່ອຍຫຼາຍ. ອໍ ຕ້ອງຢາກແບ່ງເບົາເຫື່ອແຮງແດ່ ໂດຍ ເວົ້າງ່າຍ ມີຫຼາຍ ຊື້ໄມ້ ໂດຍ ໂດຍ ກໍຕ້ອງອັນ ຢາກຊ່ອຍໃຫ້ມັນວິດໄວໆເນາະນ້ອງເນາະ. ອໍ ໄປຖາມໄດ້ບໍ່ວ່າອັນສວນມັນເພິ່ນພອດເທົ່າໃດ? ຍັງບໍ່ໄດ້ຖາມ. ອໍ ຍັງບໍ່ມີເງິນຊິໃຫ້ຖາມຈັ່ງໃດເນາະ. ໂອ້ ເນາະ ມາພໍ້ຕອນເພິ່ນພັກທ່ຽງພໍດີແມ່ນບໍ່ນ້ອຍນີ້ນະ? ຊິໄປຈັກໂມງບັດນີ້? 2 ໂມງຈັ່ງໄປຕໍ່. ມື້ນີ້ໄດ້ຄົນງານຈັກຄົນເກາະ? ສາມຄົນ. ມັນມີແຕ່ສ່ຳນີ້ບໍ່ ຫຼືວ່າມັນ ລຳມັນຍັງບໍ່ພໍແຫຼະ ຈ້າງເພິ່ນມາສາມຄົນ? ລຳມັນບໍ່ພໍແດ່ ອີກຢ່າງເຂົາຂາດທາງໃຫ້ແດ່. ໂດຍ ໂດຍ ໂດຍ. ອີ່ມແລ້ວບໍ່? ອີ່ມແລ້ວ. ອໍ ກິນຫຼາຍໆເດ້ເອື້ອຍ ກິນຫຼາຍໆເດ້. ໂອ້ຍ ພີ່ນ້ອງເອີຍ ພຸ້ນນະ ອັນໂຕໝານັ້ນກະ ອາຈໍກະຊິຄຸບນຳແດ່ ຫິວແລ້ວ ເວົ້າງ່າຍຊະ ຢາກກິນນຳແລ້ວ. ມື້ວານນີ້ລຸງມາ ພີ່ນ້ອງເອີຍ ຢູ່ເຮືອນເບິດຊຸໂຕ ລຸງໄປໄຮ່ຕາມຫຼັງໄປແຊວແຊວ. ຫ້າໂຕບໍ່? ແຕ່ກໍແປກເດ້ ໝາເຮືອນໂຕ ຄົນແປກໜ້າມາກໍບໍ່ຄ່ອຍເຫົ່າເນາະ ບໍ່ເຫົ່າເດ້ພີ່ນ້ອງເອີຍ ຖືວ່າຮູ້ເຕີບຢູ່. ແມ່ນຫຍັງຫັ້ນນະ? ອັນນີ້ກໍແອ່ວແຕ່ນ້າສາວເດ້ພີ່ນ້ອງເອີຍ ອັນນີ້ກໍໄດ້. ເອົ້າ ແມ່ລາວຢ່ານຳຫຼັງໝູ່ເລີຍແມ່ນະ ເຖົ້າແລ້ວຄ້ຽວຊ້າເດ້ ແບບແຂ້ວບໍ່ຄ່ອຍດີປານໃດແລ້ວ ແບບຕ້ອງໃຊ້ເວລາແດ່. ໂດຍ ທັງພໍ່ກັບແມ່ນີ້ ໃຜອາຍຸຫຼາຍກວ່າກັນ? ໂອ້ຍ ເຮົາຫຼາຍລື່ນ. ໂອ້ ຫຼາຍລື່ນ ໝາຍຄວາມວ່າພໍ່ນີ້ມາຈີບຜູ້ສາວສ່ຳນ້ອຍໄດ໋ນີ້ ຕະກີ້ນີ້. ລຸງວ່າ ແມ່ນແນ່ໆນະ ເຮົາວ່ານະ ເຈົ້າຕົວະສາວສ່ຳນ້ອຍໄດ໋ເຈົ້ານະ. ເພິ່ນຜ່ານໂລກມາຫຼາຍນະ ແບບເປັນທະຫານກໍຜ່ານມາແລ້ວ ມາພໍ້ຜູ້ສາວສ່ຳນ້ອຍບາດນີ້ ມັກຍັນຄຸບເລີຍ ໄປຈັກພໍ້ບໍ່? ໂອ້ ແນ່ນອນແລ້ວ ດຶງເຂົ້າປ່າກ້ວຍເລີຍນະ ເຮົາວ່ານີ້ນະ. ໂອ້ ແນ່ ພໍ່ອີ່ແມ່ອໍແລ້ວ ພໍ່ຢ້ານບໍ່ໄດ້ ຢ້ານບໍ່ທັນໝູ່ ພໍ່ດຶງເຂົ້າປ່າກ້ວຍເລີຍ. ນີ້ຜູ້ໄທເດ້ນີ້ເດ້. ອີ່ແມ່ຜູ້ໄທບໍ່ແມ່? ເປັນຄົນຜູ້ໄທ. ອໍ ແມ່ເປັນຄົນຜູ້ໄທ. ອໍ ພໍ່ລາວເປັນຜູ້ໄທ. ກໍນັ້ນແຫຼະ ລູກຄຶ່ງໄງ ລູກຄຶ່ງຜູ້ໄທ ແຕ່ອີ່ແມ່ກໍຕ້ອງເວົ້າລາວເປັນເນາະແມ່ເນາະ. ເປັນ ຢູ່ລະເທິງ ຢູ່ບ້ານນີ້ຫຼາຍປີແລ້ວ ບໍ່ເປັນເລີຍ. ເປັນມາກັບພໍ່ປາແຕ່ນ້ອຍ ເຂົາຢ່າກັນກັບແມ່ເພິ່ນ. ໂອ້ ໝາຍຄວາມວ່າບໍ່ນາ ໝາຍຄວາມວ່າແມ່ລາວແຕ່ຍັງສາວ ເຮົາວ່າລາວອໍແນ່ໆແຫຼະ. ໂດຍໆ ເພາະວ່າ ອໍເອີຍອີກແລ້ວ ໃຜອໍເອີຍເມື່ອກີ້ນີ້? ບໍ່ ເອີຍຊື່ກໍພໍນະເຮີ້ຍ ອໍກໍພໍນະ ບໍ່ຕ້ອງມີເອີຍນະ ຕົກໃຈຄຳວ່າເອີຍນະ. ໂດຍ ເນາະ ຄຳວ່າເອີຍ ຄຳວ່າເອີຍນີ້ມັນແບບຄ້າຍໆ ຄືຢາກຮ້າຍກັນນີ້ແໝ. ອໍທຳມະດາກໍພໍ ອໍທຳມະດາກໍໄດ້ ພໍແນ່ໜ້ອຍ. ອໍ ເອີຍຍາວໆນະ ພໍຟັງຢູ່. ຄັນອໍເອີຍນີ້ແບບ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ແບບນີ້ ໂອ້ຍ ໄປໂຮງຮຽນຕອນແລງນີ້ລະຫວາ ມານາງ. ຊຸມຫຼານຊິຖ້າຫຍັງຊະ ຊຸມຫຼານຖ້າຫຍັງຊະຕອນນີ້ນະ ມັນຮອດເວລາໄປແລ້ວ. ຮະ? ເອົ້າ ໂທລະສັບລຸງໄປທາງໃດແລ້ວພີ່ນ້ອງເອີຍ ເຄື່ອງນັ້ນເນາະ. ອີຫຍັງ? ໂອ້ ເລື່ອງນັ້ນແລ້ວ ເຈົ້າທວງ ທວງຫຍັງ? ເງິນ. ຮະ? ເອົາ ບໍ່ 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 ຢ່າແກ້ສິນໃສ່ກັນແບບນັ້ນ ບໍ່ເອົາ ບໍ່ເອົາ. ພໍໄດ້ຫຍອກຢູ່ພີ່ນ້ອງເອີຍ ສາມສີ່ສາວນີ້ເນາະ. ໂດຍ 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 ເອົາ ບັດທີນີ້ເນາະ ອັນ ໃຫ້ລ້ຽງອອກໄປກ່ອນ ພໍດີວ່າລຸງຢາກມີແນວມາຖາມ. ເຫັນທາງແຕງກິ່ງໄດ້ລົດຖີບໄຟຟ້າມື້ວານນີ້ ຮູ້ສຶກເສຍໃຈຢູ່ບໍ່? ເສຍໃຈ. ເອົາແຫຼະລຸງ ບັດທີນີ້ລຸງຢາກຖາມ ບັດທີນີ້ນະ ຄັນລຸງຊິຊື້ມາໃຫ້ ອີ່ຫຼ້າມັກສີໃດ? ສີດຳຄືກັນ. ຮະ? ເອົາສີດຽວນະເຮີ້ຍ ສີດຽວ. ເອົາສີດຳ ເອົາສີຄືຂອງແຕງກິ່ງນີ້ບໍ່? ເອົາແບບນັ້ນບໍ່? ເອົາແບບຄືຂອງ ເອົາເລືອກເອົາສີທີ່ເຈົ້າມັກໄດ໋. ລຸງມາບອກກ່ອນລ່ວງໜ້າໄດ້ວ່າລຸງຊິຊື້ມາໃຫ້ເຈົ້າ. ໂດຍ ມັກສີຫຍັງຫັ້ນນະ? ມັກສີຫຍັງ? ສີດຳ. ສີດຳ. ໂດຍ ເອົາແບບດຽວ ເອົາແບບສີຂອງແຕງກິ່ງບໍ່? ໂອ້ ໂດຍ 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 ໂດຍ. ແລ້ວບັດນີ້ລຸງຢາກຖາມເຈົ້າ ສົມມຸດວ່າມີລົດຖີບໄຟຟ້າ ແລະ ຫຼານຈົບ ປ.5 ຫຼານຊິໄປຮຽນຕໍ່ຢູ່ບໍ່? ຮຽນຕໍ່ ຢູ່ເຮັດຫຍັງເນາະ? ເຈົ້າຕ້ອງຮຽນເດ້ລູກຫຼານ ເຈົ້າໃຫຍ່ມາແລ້ວເຈົ້າ. ໂຕເວົ້າຫຍັງເຮີ້ຍ? ໂອ້ຍ ຮຽນຕໍ່ບໍ່ລູກ? ຮຽນເນາະ. ເອົາໃຫ້ແນ່ນະ ຊິບໍ່ຮູ້ຈັ່ງໃດ ເຈົ້າ. ໂດຍ ກໍຕ້ອງຮຽນແຫຼະ ເຈົ້າຊິຢູ່ຫຍັງ ເອົ້າ. ໂດຍ ຮະ? ເອົາ ຮຽນກໍຮຽນແຫຼະ ເບິ່ງກ້ອງພີ້ນະ ຫຼົບຕາກັນຫຍັງອັນນີ້ ໂອ້ ໝໍນີ້ເນາະ. ຮຽນບໍ່ ຄັນສົມມຸດວ່າລຸງຊິຊື້ລົດຖີບໄຟຟ້າມາໃຫ້? ຮຽນຕໍ່ເນາະ ໄປເປັນໝູ່ແຕງກິ່ງເນາະ ເປັນໝູ່ອີ່ຫຍັງລູກເຈົ້າຄົນໜຶ່ງ? ລະວອນ ລະວອນ. ຢ່າງນ້ອຍໆໜຶ່ງເຈົ້າຊິອອກເຮັດຫຍັງ? ບໍ່ ເຈົ້າອອກມາເຈົ້າເຮັດຫຍັງເປັນ? ຫັ້ນ ກໍຕ້ອງຮຽນແຫຼະລູກຫຼານ ມັນຍັງນ້ອຍໆ ກໍໃຫ້ຈົບ ມ.4 ຊະ ເພາະວ່າຕ້ອງຮຽນຕໍ່. ຄຳວ່າບໍ່ຮູ້ນີ້ ແມ່ນຫຍັງອັນນີ້ບໍ່? ເອົາ ຊິໃຫ້ແລ້ວເນາະ. ເພິ່ນເວົ້າຫຍັງນາງ ເພິ່ນເວົ້າຫຍັງນະ? ຊາຍແດນຈັ່ງເວົ້າກັນນະ. ເອົ້າ ຊິໃຫ້ແລ້ວ ບັດນີ້ເວົ້າເລື່ອງລົດມານີ້ ຊິ ນີ້ ຮຽນເນາະ ເນາະ ຮຽນຕໍ່ນະລູກເນາະ. ໂດຍ ຄັນມີຮຽນຕໍ່ແລ້ວຊິມີລາງວັນເດ້ ນີ້ນະ. ໂດຍ. ຮະ? ຊື້ມາລ້ຽງໃຫ້ສະບາຍ ມັນຮຽນຕໍ່. ຊື້ໃຫ້ລ້ຽງເນາະ. ດຽວລຸງຊື້ໃຫ້ລ້ຽງກໍໄດ້ຊັ້ນນະ. ໂດຍ ເອົາ ໄປຮຽນຕໍ່ເດີ. ໄປ ໄປໂຮງຮຽນ ໄປ ໄປລູກຫຼານ ໄປ. ເອົາ ເອົາ ນ້ອຍໃຈແລ້ວ. ເອົາ ນ້ອຍໃຈແລ້ວພີ່ນ້ອງເອີຍ ນ້ອຍໃຈແລ້ວ. ໂອ້ຍ ຊື້ໃຫ້ຫຼານຄືເກົ່າຫັ້ນແຫຼະເນາະ. ເຈົ້າວ່າຂຶ້ນໄຫ້ໄປຈັກນະບໍ່? ໃຫ້ເວົ້າຊື້ໃຫ້ລ້ຽງ ໃຫ້ເວົ້າ. ອໍ ຢາກຮຽນ ຢາກຮຽນກໍເຂົາບໍ່ຊື້ໃຫ້ລະເນາະ. ໂດຍ ນ້າສາວວ່າ ນີ້ຄັນບໍ່ຊື້ໃຫ້ ໄດ້ຊື້ໃຫ້ລ້ຽງພຸ້ນເນາະ. ເນາະ ໄດ້ເພິ່ນນັ້ນແຫຼະ ນ້ອຍໃຈບັດນີ້ນະ. ຄັນວ່າບໍ່ຮຽນກໍຊື້ໃຫ້ລ້ຽງຫັ້ນແຫຼະ. ອໍ ໂດຍ ເຈົ້າເວົ້າແຮງພຸ້ນ ໄປຈັກຫຼານໄຫ້ໄດ້ນ້ອຍເອີຍນະ. ໂດຍ ເວົ້າແຮງຫຍັງເດ້ ກໍເວົ້າຊື້ໃຫ້ລ້ຽງກໍວ່າ ໄຫ້ແລ້ວ ໄຫ້ແລ້ວພີ່ນ້ອງເອີຍ ໄຫ້ແລ້ວ ໄຫ້ແລ້ວ ໄຫ້ແລ້ວ. ອັນດຽວມັນກ້າເວົ້າ ນີ້ຄົນຫຼາຍມັນບໍ່ກ້າເວົ້າ. ອໍ ຈະດີນີ້ ສົມມຸດວ່າລາວຢູ່ຜູ້ດຽວລາວນະເວົ້າໄດ້ເນາະ. ຄັນຢູ່ຫຼາຍຄົນລາວບໍ່ກ້າເວົ້າ. ອໍ ໂດຍ ໂອ້ຍ ບໍ່ຕ້ອງນ້ອຍໃຈດອກລູກຫຼ້າ ດຽວລຸງຊິຊື້ມາໃຫ້ດອກ. ໂດຍ ນ້າສາວເພິ່ນເວົ້າວ່າຄັນບໍ່ຢາກຮຽນ ໄດ້ຊື້ມາໃຫ້ລ້ຽງພຸ້ນ ວ່າຊັ້ນວ່າ. ຫຼານນ້ອຍໃຈ ນ້າສາວເວົ້າ ຂຶ້ນໄປໄຫ້ເທິງເຮືອນພຸ້ນບາດທີນີ້ພີ່ນ້ອງເອີຍ. ຜິດແລ້ວໂຕນະ ໄປຂໍໂທດຫຼານເລີຍ ໄປຂໍໂທດຫຼານເດີ. ໄດ້ຍິນບໍ່? ມັນກໍຍັງໃຫ້ໄປສົ່ງຊາຍແດນ ໃຜຊິໄປສົ່ງ? ປູກໃຫ້ແລ້ວ. ເອົາ ກໍບອກຫຼານ ບອກວ່າມື້ໜ້າໂຕຊ່ຳພໍ່ຊ່ຳແມ່ເຂົາແຫຼະ ເຂົາມາຢູ່ນຳໂຕເນາະ. ມື້ໜ້າເຂົາຢາກໄດ້ມື້ນີ້ ນະ ກໍບອກມື້ໜ້າວ່າຊີ້ ຕ້ອງບອກໃຫ້ຫຼານເຂົ້າໃຈນຳ. ໂດຍ ເດັກນ້ອຍນະຂາດຄວາມອົບອຸ່ນເດ້ເຮີ້ຍ ພໍ່ກັບແມ່ກໍບໍ່ຄ່ອຍຖືກກັນພ້ອມ. ມື້ເປົ່າ ອັນຕົວນະເປົ່າ. ຄືມື້ເປົ່າພຸ້ນນະ ເໝືອນມັນກໍ ໄປແມ່ລູກຫຼ້າ ໄປແມ່ ໄປແມ່ ໄປໂຮງຮຽນ ໄປລູກໄປ. ຄຽດແລ້ວພີ່ນ້ອງເອີຍ ຄຽດແລ້ວ ຄຽດແລ້ວ. ລຸງບໍ່ຊື້ໃຫ້ຮຽນດອກ ລຸງຊິຊື້ໃຫ້ເຈົ້າຫັ້ນແຫຼະ ໄປເລັວ ໄປເລັວ. ໂດຍ ເພາະວ່າມີຜູ້ໃຫຍ່ເພິ່ນໃຫ້ມາຖາມພີ່ນ້ອງເອີຍ ວ່າຄັນຊື້ລົດອັດຖີດໄຟຟ້າໃຫ້ແລ້ວ ນ້ອງຊິຮຽນຕໍ່ບໍ່ ວ່າຊັ້ນວ່າ ເພິ່ນໃຫ້ເລືອກ ຖາມ. ທີ່ຈິງນະ ເພິ່ນກໍຊິຊື້ໃຫ້ເບິດທັງສອງຄົນຫັ້ນແຫຼະ ເພາະວ່າໃຈດີໄດ້ແລ້ວນະພີ່ນ້ອງເອີຍ. ແລ້ວໃຫ້ຖາມໃຈດີ ອັນບໍ່ແມ່ນ ແຕ່ງຈິງໄດ້ແລ້ວ ເຫຼືອໃຈດີກັບຮຽນ. ແລ້ວທາງອ້າຍເພິ່ນບອກວ່າເພິ່ນຊິຊື້ໃຫ້ທັງສອງຄົນແຫຼະ ແຕ່ວ່າໃຫ້ມາຖາມສີລົດຊື່ດອກ ວ່າເດັກນ້ອຍຢາກໄດ້ສີຫຍັງຊີ້ນະ. ບໍ່ຮຽນຢາກໄດ້ສີຫຍັງ? ບໍ່ນະ ບໍ່ຖາມນະ ຕົວນັ້ນນະ ບໍ່ຖາມນະ ບໍ່ຊື້ໃຫ້ນະ ຕົວນັ້ນນະ. ໂດຍ ປໍ ຍັງບໍ່ເຊົາຄຽດເດ້ ຍັງບໍ່ເຊົາຄຽດນະຫະ. ຍັງບໍ່? ນ້ອຍໃຈງ່າຍເນາະ ພໍ່ແມ່ບໍ່ຄ່ອຍຖືກນຳກັນ ແລ້ວມັນ ຄົນເດັກນ້ອຍມັນກົດດັນເດ້ນະ. ລຸງກໍເຄີຍເປັນຕະກີ້ນະ ໂຕເຊື່ອວ່າແບບວ່າ ເອົາແທ້ ອ້າຍໄປ ອ້າຍບໍ່ໄດ້ເຄີຍໃຫຍ່ຢູ່ເມືອງລາວ ອ້າຍໄປໃຫຍ່ຢູ່ເມືອງໄທ. ໄປແລ້ວເຮົາໄປຢູ່ນຳນ້າສາວນ້າບ່າວເຮົາ ເຮົາຕ້ອງໄປຫາເງິນແຕ່ນ້ອຍໆ ສ່ຳນ້ອຍກວ່າອັນໃຈດີອີກ 7-8 ປີ. ອ້າຍຂ້າມໄປຢູ່ເມືອງໄທກໍສ່ຳຕ່າງປະເທດນະ. ເຂົາແບບ ເຂົາເວົ້າເຮົາຈັ່ງຊັ້ນຊີ້ ມັນນ້ອຍໃຈເດ້ເພິ່ນ ນ້ອຍໃຈ. ນ້ອງເວົ້າໜ້ອຍໜຶ່ງກໍນ້ອຍໃຈຊີ້ນະ ແບບວ່າ ດຽວນີ້ບໍ່ນ້ອຍໃຈແລ້ວ ຊຸມື້ນີ້ມັນເຖົ້າແລ້ວ ມັນລືມໄປເບິດແລ້ວ. ໂຕຜິດແລ້ວໂຕນະ ຂຶ້ນຂໍໂທດຫຼານເດີ. ນ້າສາວເວົ້າຫຍອກຊື່ໆ ວ່າຈັ່ງຊີ້. ນ້ອງເພິ່ນມັກສີດຳເນາະ ເພິ່ນເວົ້າເມື່ອກີ້ນີ້ເນາະ ແມ່ນບໍ່ນາງ? ມັກສີດຳເນາະ. ແຕ່ວ່າຍັງບໍ່ໝັ້ນໃຈດອກພີ່ນ້ອງເອີຍ ເວົ້າງ່າຍກໍຄືເດັກນ້ອຍເຂົາ ນ້ອງຮຽນບໍ່ເຂົ້າໃຈນະ ນ້ອງໄປຮຽນແຫຼະ ນ້ອງບໍ່ເຂົ້າໃຈເນາະ ແຕ່ນ້ອງບໍ່ຢາກຮຽນຕໍ່ບາດນີ້ ເພາະວ່ານ້ອງຄວາມຈຳບໍ່ຄ່ອຍດີປານໃດ ວ່າຊີ້ຊະ. ດຽວມີໂອກາດດຽວລຸງຊິຖາມນ້ອງເພິ່ນໃໝ່ອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່ານ້ອງເພິ່ນຊິເອົາແນວໃດຕໍ່ເນາະ. ແຕ່ວ່າເຮົາວ່າເພິ່ນໜ້າຈະຮຽນຢູ່ດອກເນາະ ຖ້າມີລົດຖີບໄຟຟ້າເນາະ. ຫາ ເຈົ້າກໍຕ້ອງບອກຫຼານວ່າເພື່ອໃຫຍ່ມາແຫຼະ ໃຫ້ເບິ່ງເຈົ້າເປັນຕົວຢ່າງວ່າຊິ ເຮົາບໍ່ເປັນໜັງສືແລ້ວມັນລຳບາກໄດ໋ ວ່າຈັ່ງຊີ້. ລຳບາກ ຄືນ້າສາວ. ລຳບາກບໍ່ໂຕ ລຳບາກບໍ່? ລຳບາກແຫຼະ. ເອົາ ໂຕບໍ່ໄດ້ຄ່ອຍຮຽນໄປໃນໂທລະສັບອີ່ຫຍັງຊີ້ ໂຕບໍ່ໄດ້ເຂົ້າໃຈບໍ່? ບໍ່ເຂົ້າໃຈ ເພາະວ່າສະໝອງເຮົາມັນເລີຍແລ້ວ ມັນເລີຍໄວແບບວ່າຊິມາຮຽນແລ້ວນະ ໄວສ້າງຄອບຄົວແລ້ວເຮົານະ ມັນເລີຍລະ. ຊິໄປໂຮງຮຽນຕອນແລງຢູ່ບໍ່? ຍັງບໍ່ໄປແລ້ວ ນ້ອຍໃຈແລ້ວ. ສາຍ ຂ້ອຍຖ້າແລ້ວ ຂ້ອຍໄປຜູ້ດຽວ ມັນຄືຢ້ານ. ໂດຍ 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 ເພິ່ນຢ້ານ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າທາງລຸງກະຈົບຄລິບກ່ອນ ພີ່ນ້ອງເອີຍເນາະ. ເອົາ ລຸງຢາກຖາມເຈົ້າ ຖາມເລີຍ ຈັ່ງໃດກໍຖາມເລີຍ. ພໍດີວ່າ ມີທາງພໍ່ລຸງໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດ ເພິ່ນເຫັນຊຸມເຈົ້ານ້ອຍໃຈ ເຫັນແຕງໄທໄດ້ລົດຖີບໄຟຟ້າ ແລະເພິ່ນຊິຝາກເງິນມາໃຫ້ພໍ່ລຸງຊື້ລົດຖີບໄຟຟ້າໃຫ້ຊຸມເຈົ້າສອງຄົນ. ອີ່ຫຼ້າຢາກໄດ້ສີຫຍັງ? ສີຫຍັງກໍໄດ້. ສີຫຍັງກໍໄດ້? ໂດຍ. ບໍ່ ສີທີ່ເຈົ້າມັກຫັ້ນນະ ສີທີ່ເຈົ້າມັກເລີຍ. ສີດຳ. ສີດຳ. ເດ ສີດຳ ສີດຳ ສີຫຍັງ ສີດອກ ສີຊົມພູ. ສີຊົມພູບໍ່? ສີບົວນີ້ບໍ່? ຍັງສີດອກແດ່ ຄິດກ່ອນນະ. ສີຂຽວ ສີຂຽວ ເອົາສີຂຽວ. ເອົາສີຂຽວບໍ່? ເອົາສີຂຽວເລີຍ. ເອົາ ບໍ່ ລຸງຕັດສິນ ໃຫ້ເຈົ້າຕັດສິນໃຈອີກເທື່ອໜຶ່ງ ວ່າຊຸມເຈົ້າມັກສີຫຍັງກັນແນ່. ແລ້ວລຸງຊິມາຖາມໃໝ່ອີກເທື່ອໜຶ່ງເດີ. ໂດຍ. ສີຂຽວ. ສີຂຽວ. ສີຟ້າ. ແຕ່ກ່ອນລາວໄທສີຟ້າ ລາວສີຟ້າຫ້າມອອກ. ປ້າກໍເອົາສີຂຽວ ສີຂຽວ. ສີຂຽວເນາະ. ໂດຍ. ໂອເຄ ຊິໄດ້ຊື້ມາຖືກໄງ ກໍຕ້ອງມາຖາມກ່ອນ ແລ້ວລຸງຊິບໍ່ເຊີໄພອີກ ເພາະວ່າ FC ເຂົາເຈົ້າດ່າລຸງເມື່ອວານນີ້ ເຂົາເຈົ້າດ່າລຸງວ່າຊິໃຫ້ກໍບໍ່ໃຫ້ ລີລາຢູ່ຫັ້ນແຫຼະ ລຳຄານ ເຂົາເຈົ້າວ່າ ເຮັດໃຫ້ເດັກນ້ອຍໄຫ້ ເຂົາເຈົ້າວ່າຫັ້ນນະ. ໂອ້ ເຂົາລຳຄານກໍບໍ່ຕ້ອງເບິ່ງ. ບໍ່ເບິ່ງບໍ່ໄດ້ ລຸງບໍ່ໄດ້ເງິນ ຕ້ອງເບິ່ງເດ້ເນາະ ບໍ່ເບິ່ງບໍ່ໄດ້ເດ້. ເພິ່ນວ່າແນວໃດກໍລູກ? ໃຫ້ຂໍສົ່ງຄືນເງິນ. ຜູ້ໃດເອົາເງິນນຳ? ຜູ້ໃດເອົາເງິນລາວ? ອໍ ໂດຍ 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 ໂຕເອົາເງິນລາວບໍ່ຈັກບໍ່? ບໍ່ໄປສົ່ງຫຼານນະເຮີ້ຍ. ລາວເອົາ. ເອີ ລາວ ລາວໃຫ້ຊັ້ນໜຶ່ງ. ໂອ້ ບໍ່ໄດ້ດັ່ງໃຈເດ້ ອັນນັ້ນບໍ່ໄດ້ເນາະ ໂຕນັ້ນເນາະ. ມີການງອນເລີຍໂຕນັ້ນເນາະ. ໂອ້ ໂດຍ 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 ບໍ່ຄືຜູ້ນີ້ພີ່ນ້ອງເອີຍ ຜູ້ນີ້ນີ້ ນ້ຳຕາອອກງ່າຍຢູ່ ແຕ່ວ່າບໍ່ງອນງ່າຍປານໃດເນາະ. ງອນງ່າຍຢູ່ບໍ່ໂຕກະ? ບໍ່ງອນງ່າຍປານໃດ. ຖ້າເລື່ອງມັນຜິດກໍງອນ ງອນ ແຕ່ເລື່ອງມັນບໍ່ໄດ້ຜິດ ເຂົາເວົ້າຊື່ ເຂົາບອກໃຫ້ເຮົາມີ ບອກໃຫ້ເຮົາຮູ້ໜັງສື ກໍບໍ່ໄດ້ຮ້າຍເດ້. ບໍ່ຮ້າຍເນາະ. ເຂົາຢາກໃຫ້ເຮົາຮູ້. ໂດຍ ເພາະວ່າເຂົາຢາກໃຫ້ເຮົາເປັນ. ໂດຍ. ເຂົາຢາກໃຫ້ເຮົາເກັ່ງ. ໂດຍ ເຂົາຢາກໃຫ້ລູກຫຼານຢູ່ສຸກສະບາຍຫັ້ນນະ. ໂດຍ ເວົ້າງ່າຍວ່າ ຄັນເປັນໜັງສື ຄັນຮຽນໜັງສືກໍຄວາມຮູ້ເຮົາມີ ໂດຍ ໄປຫັ້ນມານີ້ມັນກໍບໍ່ລຳບາກເນາະ. ໂດຍ ເຂົາບອກຍ້ອນໃຫ້ຮູ້ຫັ້ນແຫຼະ. ໂດຍ. ຖ້າເຂົາບໍ່ບອກອະ ກໍແລ້ວແຕ່ ເຂົາບໍ່ບອກອະ ເຈົ້າຮູ້ ເຈົ້າບໍ່ຮູ້ກໍຢ່າ ເຂົາບອກຫັ້ນນະ. ໂດຍ. ແຕ່ຄົນທີ່ມັນບໍ່ບອກ. ເອົາ ພີ່ນ້ອງເອີຍເນາະ ໂອເຄ ຊັ້ນພີ່ນ້ອງເຮົາມີແຕ່ວ່າ ທາງລຸງມາຖາມຫຼານທັງສອງຄົນເລີຍພີ່ນ້ອງເອີຍ. ຖາມໃຈດີ ໃຈດີວ່າ ບໍ່ຮູ້ວ່າຊິຮຽນຫຼືບໍ່ຮຽນ ແຕ່ວ່າອີ່ຫຼ້າຮຽນຕໍ່ເນາະລູກເນາະ. ໂດຍ. ໂອເຄ. ລາວກໍຮຽນ ຖ້າມີນະ ແຕ່ລາວອັນນັ້ນ ລາວມັກງອນ. ລາວມັກງອນ. ເອີ ເວົ້າງ່າຍວ່າຄົນຂາດຄວາມອົບອຸ່ນ ພີ່ນ້ອງເອີຍ ພໍ່ກັບແມ່ກໍບໍ່ໄດ້ຢູ່ນຳກັນເລື້ອຍປານໃດເນາະ. ນ້ອງກະອັນນີ້ ໂອ້ຍ ໃຈດີ ຂໍໂທດເດີລູກເດີ ຄັນວ່າເວົ້າຜິດນະເດີ. ໄດ້ຍິນບໍ່ລຸງເວົ້ານະ? ງອນແລ້ວພີ່ນ້ອງເອີຍ. ບໍ່ໂທດນ້ອງດອກ ພໍ່ກັບແມ່ນ້ອງກໍບໍ່ໄດ້ຄ່ອຍຢູ່ນຳກັນເນາະ. ເວົ້າງ່າຍວ່າຄອບຄົວຄົນອື່ນນະອົບອຸ່ນຊີ້ນະ ແຕ່ອັນນີ້ກໍບໍ່ໄດ້ຢູ່ນຳກັນກໍຕາມ ແຕ່ວ່າອາດຊິອົບອົບໃຈ. ໂດຍ ເອົາ ໂອເຄ ຊັ້ນ ເອົາ ສະບາຍດີເດີ ຊັ້ນເດີ ລາກ່ອນເດີ. ໂດຍ ໂດຍ ສະບາຍດີເດີພໍ່ເດີ ສະບາຍດີເດີເຈົ້າ. ເອົາ ສະບາຍດີລູກຫຼານ. ໂດຍ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍມາຖາມຄວາມຮູ້ສຶກຂອງເດັກນ້ອຍ ອີ່ຫຼ້າເພິ່ນ ທັງສອງສາວເລີຍເພິ່ນເນາະ. ເລື່ອງລົດຖີບໄຟຟ້າ ພີ່ນ້ອງເອີຍ ຫຼານວ່າ ນ້ອງໃຈດີວ່າຢາກໄດ້ສີດຳເນາະ ນ້ອງອາລຽນວ່າຢາກໄດ້ສີຂຽວ. ມີແຕ່ວ່າທາງອ້າຍໃຫຍ່ເພິ່ນຝາກເງິນມາແຫຼະ ລຸງກໍຊິໄປຊື້ ແລ້ວກໍມາມອບໃຫ້ທາງນ້ອງໆເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຫຼືວ່າຈະເປັນໃຜ ພໍດີວ່າອ້າຍເພິ່ນບອກວ່າຢາກໃຫ້ຄົນອື່ນມາມອບງານໃຫ້ ວ່າຊັ້ນວ່າເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ. ບາງເທື່ອເຮົາສະໄພຣຫຼາຍແຫຼະ ເຮົາຫຼິ້ນຫຼາຍເກີນໄປກະ ພໍ່ແມ່ພີ່ນ້ອງ ຫຼືວ່າ FC ເພິ່ນກະເມື່ອຍນຳຫັ້ນແຫຼະ ພີ່ນ້ອງເນາະ. ເພິ່ນກະບໍ່ຢາກເຫັນພາບທີ່ມັນຫົດຫູ່ໃຈ ເພິ່ນກໍເລີຍແບບວ່າຕິເຕືອນມາ ບອກກ່າວມາເນາະ. ຂອບບຸນຂອບຄຸນຫຼາຍໆ ທີ່ຄອມເມັນເຂົ້າມາຕິມາເຕືອນ ທີ່ເຂົ້າມາໃຫ້ກຳລັງແຮງໃຈເນາະ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.